ບ ທ້າວ ທັດສະໄນ ຢູ່ບ້ານທົ່ງ ອາຍຸ 19 ປີ, ໄດ້ເຂົ້າມານອນໂຮງໝໍ 2 ວັນ. ຕາມຈຸດປະສົງຂອງການປິ່ນປົວທ່ານໝໍແມ່ນເປີດບາດແຜ ແລະ ລ້າງບາດແຜ. ບາດແຜປຽກ ແລະ ແຫ້ງ. ສະບາຍດີ. ໂດຍ ຊື່ຫຍັງແດ່? ຊື່ທັດສະໄນ. ໂດຍ ຢູ່ບ້ານທົ່ງເນາະ. ໂດຍ ອາຍຸ 18 ປີ. ໂດຍ ໂດຍ ມື້ນີ້ເຮົາຈະມາລ້າງບາດແຜໃຫ້ເດີ້ ເພື່ອເຮັດໃຫ້ບາດແຜບໍ່ຕິດເຊື້ອ ແລະ ກະຫາຍດີໄວ. ເປຕາດີນ ເປຕາດີນ. ປຽກ ແມ່ນລ້າງແຕ່ໃນເຂົ້າ ແຕ່ນົມເຂົ້າໃນ ແຕ່ໃນອອກນອກ. ເອົາໄວ້ໃນຫ້ອງບໍ່ເສຍບໍ່ວະ? ຂໍອີກຄັ້ງໜຶ່ງ ບໍ່ໄດ້ເດີ ໄດ້ ອັດໃໝ່ ບໍ່ໄດ້ ອັດໃໝ່. ແຜແຫ້ງແມ່ນລ້າງແຕ່ນອກເຂົ້າໃນ. ເປັນບໍ່ນີ້? ໂດຍ ແລ້ວລະເດີ ຂອບໃຈທີ່ໃຫ້ຄວາມຮ່ວມມື.